ສະບາຍດີທຸກຄົນ ມື້ນີ້ເຮົາມາບ້ານ ມາບ້ານເກີດເມືອງນອນ ມາເຮັດຫໍ່ເຂົ້າ ທີ່ເຮົາເຫັນຢູ່ນີ້ຄືຫໍ່ເຂົ້າ ກຳລັງຈັດຕຽມ ເພາະວ່າມື້ອື່ນຊິເອົາຂຶ້ນໄປຢາຍຢູ່ວັດ ອັນນີ້ກຳລັງຫໍ່ມ້ຽງ ຕຳມ້ຽງແລ້ວກໍຫໍ່ ຫໍ່ນ້ອຍໆ ພຸ້ນ ນີ້ໄງ ນີ້ໄງ ຄຳດຽວ ງາມສຸດແລ້ວວ່າລະ ນີ້ໄງ ນີ້ໄງ ຄຳດຽວ ນີ້ແມ່ນການຫໍ່ເຂົ້າແບບບ້ານໆ ເນາະ ເຂດຊົນນະບົດ ຢູ່ບ້ານນອກຄອກນາ ເຮົາກໍເຮັດແນວນີ້ແຫຼະ ພໍ່ແມ່ພາເຮັດ ແຕ່ກ່ອນແລ້ວເພິ່ນຊິບໍ່ໃສ່ຖົງຢາງແບບນີ້ ເພິ່ນຊິເອົາແຕ່ໃບກ້ວຍແບບນີ້ ອັນນີ້ເຮົາຊື້ຫໍ່ເຂົ້າມາແຕ່ສະຫວັນ ແລ້ວກະມາເອົາເຄື່ອງໃສ່ຕື່ມ ມາຕື່ມພວກຈິຫຼໍ່ນີ້ ຈິຫຼໍ່ ໝາກສາລີ ເຄື່ອງມີຫຍັງຮຸບມາໃສ່ຈົນເບິດ ໝາກສີດາ ໝາກໄມ້ ມີຮອດໝາກພີພວນ ໃສ່ໝາກພີພວນ ໝາກເລັບແມວ ໝາກໄມ້ທີ່ໃນເມືອງບໍ່ມີ ຢູ່ພີ້ໄດ້ໃສ່ຈົນເບິດ ຕອນນີ້ 8-9 ໂມງ ແຕນກັບດາບ ໃສ່ຮອດແຕນ ບໍ່ໄດ້ໃສ່ແຕ່ຕໍ່ ເຮົາໃສ່ຮອດແຕນ ນີ້ ອັນນີ້ແມ່ຕໍ່ ໂອ້ຍ ມືກະເປື້ອນ ຫາງແຕນ ໃສ່ຮອດຫາງແຕນ ນີ້ຄືບັນຍາກາດເຮືອນຊານຢູ່ບ້ານ ເປັນບ້ານເກີດເມືອງນອນເລີຍ ເມືອງໄຊບູລີ ມາຈັກໜ່ອຍ ບັດ 3-4 ໂມງແລ້ວ ເຮົາຊິລຸກມາໜຶ້ງເຂົ້າ ໜຶ້ງເຂົ້າຮ້ອນ ແລ້ວກໍມາຢາຍໃສ່ ແລ້ວກໍເອົາຂຶ້ນໄປຢາຍຢູ່ວັດ ຢູ່ພີ້ຈະເອົາຂຶ້ນໄປຢາຍຢູ່ວັດ ຊວນກັນກັບແຖວເຮືອນຂ້າງໆ ໃກ້ໆ ແລ້ວກໍເອີ້ນກັນ ແລ້ວກໍຂຶ້ນໄປວັດ ດຽວຕອນເຊົ້າຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ກຽມເຄື່ອງຕໍ່ກ່ອນ. ສະບາຍດີຕອນເຊົ້າ ຕອນນີ້ເວລາ 3 ໂມງແລ້ວ ຫຼືວ່າຕີ 3 ພາກັນລຸກເດິກອີ່ຫຼີເນາະ ໜຶ້ງເຂົ້າ ເພື່ອໄປໃສ່ຫໍ່ເຂົ້າ ຊິເອົາຂຶ້ນໄປຢາຍຢູ່ເທິງຫັ້ນແຫຼະ ທາງວັດເພິ່ນປະກາດໃຫ້ຄົນຂຶ້ນໄປແຫຼະ ປະກາດເຊົ້າໆ ບ້ານເຮົາ 3 ໂມງປາຍປະກາດເລີຍ. ນີ້ຄືໄລຍະທາງຂຶ້ນໄປວັດ ໄປຢາຍຫໍ່ເຂົ້າ ຫົນທາງ ພວກຍ່າງຂຶ້ນຈົນລົງມາ ເຈີກັນແລ້ວ. ເບິ່ງນຸ່ງຄ່ອຍໆ ໄຟຕາຕ່ຳບໍ່ມີ ໄຟຕາຕ່ຳບໍ່ມີ. ເຂົາເຈົ້າຍ່າງ ເຂົາເຈົ້າຈະລົງ. ຄຶກຄື້ນນະ ຢູ່ວັດກາງຄືນນະ. ເນາະ ເນາະ ນີ້ລະ. ເດ ນີ້ບ່ອນເຂົາເຈົ້າມາຢາຍ ຢູ່ແຖວກຳແພງວັດເຕັມໝົດເລີຍ. ໃຜຢາຍແລ້ວກໍພາກັນເມືອ ມາຢາຍກັນ. ວິທີເຮົາຢາຍເຮົາກໍຊິປະມານນີ້ ແລ້ວກໍໄຂ ແລ້ວກໍ ມີຈອກນ້ຳນຳ. ເປັນຜູ້ຕັດສະຮູ້ຊອບໄດ້ໂດຍພະອົງ. ໝົດແລ້ວ. ໂອ້ຍ ຖືຈ້ອງມານຳ. ແບບເອົານຳກັນ. ປະຕິບັດໄດ້ ແລະ ໃຫ້ຜົນ. ຕອນນີ້ເຮົາມາແຕ່ວັດແລ້ວທຸກຄົນ. ໂຕນີ້ມັນຫໍ່ເຂົ້າ ເຮົາເອົາປົງໄວ້ຢູ່ເຮືອນ ຊິເອົາໄວ້ຢູ່ແຈເຮືອນແບບນີ້ ໃຕ້ໃຫ້ຜີສາງຢູ່ເຮືອນ ຫຼືວ່າຄວາມເຊື່ອເນາະ ກໍເພິ່ນພາເຮົາເຮັດແບບນີ້. ຕອນແມ່ເຮົາເຮັດກໍເພິ່ນພາເຮົາໄວ້ຢູ່ເຮືອນນຳ ແລ້ວກໍຢາຍຢູ່ແຖວຮົ້ວ ຢູ່ຮົ້ວນຳ ແລ້ວກໍຢູ່ເຮືອນ. ສຽງຂຽດ ຂີ່ລົດຂຶ້ນໄປກໍຂຽດຫຼາຍໆ ຂຽດໂມ້ແຖວທາງ. ຢູ່ບ້ານສະໜັ່ນຫວັ່ນໄຫວ ເຂົາເຈົ້າຕື່ນແຕ່ເດິກ ຕື່ນເດິກລຸກເຊົ້າ ເພາະວ່າວັນສິນມື້ຫໍ່ເຂົ້າແລ້ວ ໃຜກໍຕື່ນແຕ່ເດິກ ຂຶ້ນໄປຕັ້ງແຕ່ 3 ໂມງ. ປ້າ ໄວອີ່ຫຼີຢູ່ບ້ານ 3 ໂມງປາຍໜ້ອຍໜຶ່ງ ເຂົາເຈົ້າມາເອີ້ນເລີຍ ພາກັນຍ່າງຂຶ້ນ. ແຕ່ວ່າເຮົາຂີ່ລົດຈັກປີນີ້ ບໍ່ທັນໝູ່ ກໍເລີຍຂີ່ລົດຈັກຂຶ້ນໄປ.